ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ຍິນດີຕ້ອນຮັບເຂົ້າສູ່ໂບດລາວບັງເກີດໃໝ່. Welcome to the Bot Lao Lutheran. ຂໍທຸກຄົນລຸກຢືນຂຶ້ນເພື່ອຮ້ອງເພງສັນລະເສີນພະເຈົ້າຮ່ວມກັນ. Stand to sing together. ພະຄຣິດເປັນເຈົ້າຊີວິດ. Christ is the King. ພະຄຣິດເປັນເຈົ້າຊີວິດຂອງຂ້າ, ຊົງເປັນສະຫງ່າລາສີ. ຢ່າໃຫ້ຂ້າລືມເລື່ອງອົງກຸດນັ້ນ, ໂປດນຳໄປເຖິງກາງເຂນ. ຢ່າໃຫ້ຂ້າລືມເກັດເສມະເນ, ຢ່າໃຫ້ຂ້າລືມຄວາມທໍລະມານ, ຢ່າໃຫ້ຂ້າລືມຄວາມຮັກອ່ອນຫວານ, ໂປດນຳໄປເຖິງກາງເຂນ. ໃຫ້ເຫັນອຸໂມງຂອງພະອົງເຈົ້າ, ບ່ອນພວກຜູ້ຍິງໂສກເສົ້າ, ບ່ອນເທວະດາພິທັກຮັກສາ, ເມື່ອເອົາພະສົບປົງໄວ້. ຢ່າໃຫ້ຂ້າລືມເກັດເສມະເນ, ຢ່າໃຫ້ຂ້າລືມຄວາມທໍລະມານ, ຢ່າໃຫ້ຂ້າລືມຄວາມຮັກອ່ອນຫວານ, ໂປດນຳໄປເຖິງກາງເຂນ. ເໝືອນມາຣີອາສາວມັກດາລາ ທີ່ເອົາເຄື່ອງຫອມບູຊາ, ຂໍໃຫ້ຂ້າເຫັນອຸໂມງວ່າງເປົ່າ, ໂປດນຳໄປເຖິງກາງເຂນ. ຢ່າໃຫ້ຂ້າລືມເກັດເສມະເນ, ຢ່າໃຫ້ຂ້າລືມຄວາມທໍລະມານ, ຢ່າໃຫ້ຂ້າລືມຄວາມຮັກອ່ອນຫວານ, ໂປດນຳໄປເຖິງກາງເຂນ. ໃຫ້ຂ້າເຕັມໃຈແບກໄມ້ກາງເຂນ, ຕິດຕາມພະອົງທຸກວັນ. ໃຫ້ຂ້າຮ່ວມທຸກກັບພະເຢຊູ, ພະອົງທົນທຸກແທນຂ້າ. ຢ່າໃຫ້ຂ້າລືມເກັດເສມະເນ, ຢ່າໃຫ້ຂ້າລືມຄວາມທໍລະມານ, ຢ່າໃຫ້ຂ້າລືມຄວາມຮັກອ່ອນຫວານ, ໂປດນຳໄປເຖິງກາງເຂນ. ເຮົາຕ້ອງການຈະໄດ້ຮູ້ຈັກພະອົງ ແລະ ຮູ້ຈັກລິດອຳນາດອັນປາກົດໃນການທີ່ພະອົງຊົງຄືນພະຊົນ ແລະ ຮ່ວມທຸກກັບພະອົງ ຄືຍອມຮັບຄວາມຕາຍເໝືອນຢ່າງພະອົງ. ຟີລິບປອຍ 3 ຂໍ້ 10. ສັນລະເສີນອົງພະຜູ້ເປັນເຈົ້າ. Praise the Lord. ຂ້າມອບທຸກສິ່ງແດ່ພະເຢຊູ. ຂ້າມອບທຸກສິ່ງແກ່ ຍໍ ຖວາຍໝົດດ້ວຍເຕັມໃຈ ຂ້າຈະຮັກ ແລະ ເພິ່ງພະເຢຊູຕໍ່ພະພັກຂອງພະຜູ້ໄຖ່ ຂໍທຸກສິ່ງທຸກຢ່າງ ຂໍທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ປົດຊຳລະລ້າງ ຂ້າມອບທຸກສິ່ງແກ່ພະເຢຊູ ນອບນ້ອມຂາບຕໍ່ພະບາດເທົ້າ ຄວາມສຸກໂລກນີ້ຂ້າຍອມຖິ້ມແລ້ວ ຂໍພະອົງຊົງໂຜດຮັບຂ້າ ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ປົດຊຳລະລ້າງ ຂ້າມອບທຸກສິ່ງແກ່ພະເຢຊູ ຂໍໃຫ້ຂ້າເປັນຂອງພະອົງ ຂໍໃຫ້ພະວິນຍານສະຖິດຢູ່ນຳຜູ້ຂ້າຕາມດັ່ງປະສົງ ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ປົດຊຳລະລ້າງ ຂ້າມອບທຸກສິ່ງແກ່ພະເຢຊູ ມອບຖວາຍທັງໃຈກາຍາ ຂໍໂຜດໃຫ້ຄວາມຮັກ ແລະ ລິດທາກັບພະພອນທອກເທລົງມາ ມອບທຸກສິ່ງທຸກຢ່າງ ມອບທຸກສິ່ງທຸກຢ່າງ ມອບຖວາຍໝົດແກ່ພະເຢຊູຜູ້ປົດຊຳລະລ້າງ. ຂອບຄຸນພະເຈົ້າ, ສັນລະເສີນອົງພະຜູ້ເປັນເຈົ້າ, ໃຫ້ເຮົາຮ່ວມໃຈກັນ ລະນຶກເຖິງພະເຈົ້າ, ອະທິຖານຮ່ວມກັນ. Bow your head and pray together. ສັນລະເສີນອົງພະຜູ້ເປັນເຈົ້າ. Praise to the Lord. ພະອົງຊົງພະຊົນ ແລະ ເປັນຢູ່. You are alive. ພະອົງຊົງເປັນກຳບັງຂອງລູກ. You are the secret of all of us. ພະອົງເປັນພະຜູ້ຊ່ວຍ. You are Savior. ພະອົງຊົງສັດຊື່ ແລະ ທ່ຽງທຳ. You are faithfulness and righteousness. ຂອບພະຄຸນພະອົງໃນວັນນີ້. Thank you, Father, for today. ພະອົງເຈົ້າໄດ້ປະທານຊີວິດ ແລະ ລົມຫາຍໃຈໃຫ້ລູກ. You give us life and breath. ໃຫ້ລູກໄດ້ເຂົ້າມາລະນຶກເຖິງພະຜູ້ເປັນເຈົ້າໃນພະວິຫານອັນທີ່ສັກສິດໃນວັນນີ້. To come to the temple of God to think about you. ຂໍພະອົງເຈົ້າຊົງສວມທັບລູກໃນເວລານີ້. Can you cover us, Father? ປະທານສະຕິປັນຍາໃຫ້ເຂົ້າໃຈ. Give us the wisdom and knowledge to understand. ພະທຳອັນທີ່ເລິກລັບຂອງອົງພະຜູ້ເປັນເຈົ້າ. Your word and holy word. ລູກສັນລະເສີນ, ລູກຂອບພະຄຸນໃນພະນາມພະເຢຊູຄຣິດເຈົ້າ. ເອແມນ. We pray, thank you to you in Jesus' name, our Lord. Amen. ເຊີນພີ່ນ້ອງນັ່ງລົງ. ຕໍ່ໄປອ່ານພະຄຳພີພາສາອັງກິດ ແລະ ພາສາລາວກັນໜ້ອຍ. First scripture reading of the day is Matthew 6:16 through 18. And when you fast, do not put on a sad face as the hypocrites do. They neglect their appearance, that everyone will see that they are fasting. I assure you, they have already been paid in full. When you go without food, wash your face and comb your hair, so that others who cannot know that you are fasting, only the Father who is unseen will know. And the Father who sees what you do in private will reward you. Psalm 51:1 through 2. Be merciful to me, O God, because of your constant love, because of your great mercy, wipe away my sins, wash away all my evil, and make me clean from all my sin. ແລະ ຂໍອ່ານເພງສັນລະເສີນບົດທີ 51 ຂໍ້ 1 ຫາຂໍ້ 2. ຂ້າແດ່ພະເຈົ້າ ຂໍໂຜດເມດຕາຂ້ານ້ອຍ ອີງຕາມຄວາມຮັກອັນໝັ້ນຄົງຂອງພະອົງ, ອີງຕາມຄວາມກະລຸນາອັນຍິ່ງໃຫຍ່ຂອງພະອົງ, ຂໍໂຜດ ລຶບລ້າງການລ່ວງລະເມີດຂອງຂ້ານ້ອຍດ້ວຍ, ຂໍໂຜດລ້າງຄວາມຊົ່ວຊ້າທັງໝົດຂອງຂ້ານ້ອຍ ແລະ ຊຳລະຂ້ານ້ອຍຈາກຄວາມບາບຂອງຂ້ານ້ອຍ. ມັດທາຍບົດທີ 6 ຂໍ້ທີ 16 ຫາ 18. ເມື່ອພວກເຈົ້າຖືສິນອົດອາຫານ, ຢ່າເຮັດໜ້າເສົ້າໝອງເໝືອນດັ່ງຄົນໜ້າຊື່ໃຈຄົດ, ເພາະວ່າພວກເຂົາເຮັດໜ້າເສົ້າໝອງເພື່ອໃຫ້ຄົນທັງຫຼາຍເຫັນວ່າພວກເຂົາກຳລັງຖືສິນອົດອາຫານ. ເຮົາບອກພວກເຈົ້າຕາມຄວາມຈິງວ່າ ພວກເຂົາໄດ້ຮັບບຳເໜັດຂອງພວກເຂົາເຕັມທີ່ແລ້ວ. ແຕ່ເມື່ອພວກເຈົ້າຖືສິນອົດອາຫານ, ຈົ່ງລ້າງໜ້າ ແລະ ເອົານ້ຳມັນທາຫົວ, ເພື່ອຈະບໍ່ເປັນທີ່ສະດຸດຕາຕໍ່ຄົນອື່ນວ່າພວກເຈົ້າກຳລັງຖືສິນອົດອາຫານຢູ່. ແຕ່ພະບິດາເຈົ້າຂອງພວກເຈົ້າຜູ້ທີ່ເບິ່ງບໍ່ເຫັນດ້ວຍຕາ ແລະ ພະບິດາເຈົ້າຂອງພວກເຈົ້າຜູ້ເຫັນສິ່ງທີ່ເຮັດຢູ່ໃນທີ່ລັບຈະບຳເໜັດແກ່ພວກເຈົ້າ. ຂອບຄຸນພະເຈົ້າ. ຕໍ່ໄປມາຟັງເພງພິເສດ. ໃກ້ຊິດກວ່າເດີມ. ຢາກໃຫ້ຊີວິດນີ້ເປັນຂອງພະອົງເທົ່ານັ້ນ, ຢາກຈະໃຫ້ຄວາມຝັນສອດຄ່ອງໃນນ້ຳພະໄທ, ໃຫ້ໄວຕໍ່ສຽງພະອົງ, ໃຫ້ໝັ້ນຄົງໃນທຸກເສັ້ນທາງ, ໄມ່ຫ່າງເຫີນໄປຈາກພະອົງ. ໂປດຊົງນຳຊີວິດໃນທຸກທາງທີ່ກ້າວໄປ, ຢ່າໃຫ້ຂ້າຫວັ່ນໄຫວ, ໃຫ້ຂ້າເຂົ້າໃກ້ພະອົງ, ໃຫ້ຄວາມຫວັງເຕັມລົ້ນຫົວໃຈ, ອົບອຸ່ນໃນຄວາມຮັກພະອົງ. ຈາກວັນນີ້ ແລະ ຕະຫຼອດໄປ, ຂ້າຢາກໃກ້ຊິດພະອົງມາກຍິ່ງຂຶ້ນທຸກວັນ, ສະໜິດຢູ່ໃນພະໄທພະອົງ. ຂ້າຢາກຈະຮັກພະອົງດ້ວຍສິ້ນສຸດຫົວໃຈ, ໃກ້ຊິດພະອົງກວ່າເດີມທຸກໆວັນ. ໃນທຸກທາງທີ່ກ້າວໄປ ຢ່າໃຫ້ຂ້າຫວັ່ນໄຫວ ໃຫ້ຂ້າເຂົ້າໃກ້ພະອົງ ໃຫ້ຄວາມຫວັງເຕັມລົ້ນຫົວໃຈ ອົບອຸ່ນໃນຄວາມຮັກພະອົງ ຈາກວັນນີ້ ແລະ ຕະຫຼອດໄປ ຂ້າຢາກໃກ້ຊິດພະອົງ ມາກຍິ່ງຂຶ້ນທຸກວັນ ສະໜິດຢູ່ໃນພະໄທພະອົງ ຂ້າຢາກຈະຮັກພະອົງ ດ້ວຍສິ້ນສຸດຫົວໃຈ ໃກ້ຊິດພະອົງກວ່າເດີມທຸກໆວັນ. ຂ້າຢາກໃກ້ຊິດພະອົງ ມາກຍິ່ງຂຶ້ນທຸກວັນ ສະໜິດຢູ່ໃນພະໄທພະອົງ ຂ້າຢາກຈະຮັກພະອົງ ດ້ວຍສິ້ນສຸດຫົວໃຈ ໃກ້ຊິດພະອົງກວ່າເດີມທຸກໆວັນ ໃກ້ຊິດພະອົງກວ່າເດີມທຸກໆວັນ. ສັນລະເສີນອົງພະຜູ້ເປັນເຈົ້າ. ຕໍ່ໄປຂໍເຊີນອາຈານບຸນເພັງຂຶ້ນເທດສະໜາ. ສະບາຍດີພີ່ນ້ອງທຸກໆຄົນ. Good evening everyone. ມື້ນີ້ອາຈານຂອບພະຄຸນພະເຈົ້າ, ອາຈານດີໃຈ ແລະ ພູມໃຈ ທີ່ເຫັນພີ່ນ້ອງທຸກໆຄົນ ຄອບຄົວດານາເຂັ້ມແຂງ ຮັກພະເຈົ້າ ນຳວຽງ ບໍ່ຫົງບໍ່ຈ່ອຍເນາະ. Today I thank you God. I am so happy and proud to see Dana's family love God, Viang's family also love God, Brother Hong and Brother Joy also love God and trusting God with everything. ພໍ່ແມ່ພີ່ນ້ອງທີ່ຮັກ, ລະດູນີ້ເປັນລະດູເຂົ້າພັນສາ, ພາສາລາວເນາະ. ລະດູນີ້ເປັນລະດູເຂົ້າພັນສາ. ລະດູເຂົ້າພັນສາໝາຍເຖິງວ່າເປັນລະດູທີ່ພວກເຮົາຖືສິນອົດອາຫານ. My beloved, this is Lent season. Lent season mean we are fasting. ອົງພະເຢຊູພະອົງຊົງຖືສິນອົດອາຫານຢູ່ໃນຖິ່ນແຫ້ງແລ້ງກັນດານ ເປັນເວລາ 40 ວັນ 40 ຄືນ, ພະອົງບໍ່ໄດ້ຮັບປະທານອັນໃດເລີຍ. The Lord God Jesus, he was fasting in the desert for 40 day and 40 night. He eat nothing. ບັດນີ້ຄວາມໝາຍກ່ຽວກັບເລື່ອງຂີ້ຝຸ່ນເນາະ, ພວກເຮົາເອົາຂີ້ຝຸ່ນດິນນີ້ນະ ມາທາຢູ່ໜ້າຜາກເປັນຮູບໄມ້ກາງແຂນ, ໝາຍຄວາມວ່າໃຫ້ພວກເຮົາຕ້ອງຈຳວ່າພວກເຮົານີ້ເກີດມາຈາກດິນ ແລ້ວມື້ໜຶ່ງພວກເຮົາກໍກັບຄືນເປັນດິນຄືເກົ່າ. ຖືກຕ້ອງເນາະພີ່ນ້ອງເນາະ. For the ash, we use the ash to mark the cross on your forehead. That mean you have to remember that you are dust. To dust you shall return. That mean for that. ດັ່ງນັ້ນ ມື້ນີ້ອາຈານຈຶ່ງຢາກໃຫ້ພີ່ນ້ອງທຸກໆຄົນພວກເຮົາ ຈຳໄວ້ໃຫ້ດີເດີພີ່ນ້ອງເດີ ວ່າພະເຈົ້າສ້າງພວກເຮົາຂຶ້ນມາດ້ວຍດິນ, ມື້ໜຶ່ງເຮົາກໍກັບຄືນໄປສູ່ດິນຄືເກົ່າ. ອັນນີ້ເປັນເລື່ອງຈິງ ໜ້າຮັບຜິດຊອບ ແມ່ນບໍ່ພີ່ນ້ອງ ແມ່ນບໍ່ພະອົງ? Remember that God create the human from soil. One day we will go back to the soil. That's so real and so true. Everybody must to accept it. That's so true. Let us pray. ພຣະເຈົ້າພຣະບິດາ, ພວກລູກໂມທະນາສັນລະເສີນ ແລະ ຂອບພຣະຄຸນພຣະອົງ ທີ່ພຣະອົງຊົງເຕືອນພວກລູກ ວ່າພຣະອົງຊົງສ້າງພວກລູກຂຶ້ນມາດ້ວຍຂີ້ດິນ ແລະ ມື້ໜຶ່ງພວກລູກກໍກັບຄືນໄປທີ່ດິນເໝືອນເດີມ. Father, we give thanks to you and praise to you that you remind to all of us that you create human from soil, and one day we will go back to the soil. ພຣະເຈົ້າພຣະບິດາ, ຂອບພຣະຄຸນສຳລັບຄວາມຮັກຂອງພຣະອົງ ທີ່ພຣະອົງຊົງຈັດຕຽມທຸກສິ່ງທຸກຢ່າງເພື່ອມະນຸດຈະໄດ້ມີຊີວິດຢູ່ໃນໂລກ. Father, we thank you that you provide everything for all human being to live in this world. ພຣະບິດາເຈົ້າເອີຍ, ຂໍໃຫ້ພວກລູກເຕັມລົ້ນໄປດ້ວຍພຣະວິນຍານບໍລິສຸດ, ຊົງນຳພາພວກລູກທຸກໆບາດກ້າວທີ່ພວກລູກເດີນໃນໂລກນີ້ ໃຫ້ປອດໄພທຸກຢ່າງ. Father, may you fulfill with the Holy Spirit and watch over to all of us every step we walk in this world. ຂອບພຣະຄຸນ ແລະ ອວຍພອນພວກລູກທຸກໆຄົນດ້ວຍເຖີດ. Thank you and bless to all of us in here. ພວກລູກຮ່ວມກັນພາວະນາອະທິຖານມາຍັງພຣະນາມຂອງອົງພຣະມະຫາເຢຊູຄຣິດເຈົ້າ. Amen. We pray together in your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງວັນເຂົ້າພັນສາ. Today I will talk about Lent season. ອາຈານຈະເລີ່ມຢູ່ໃນພຣະຄຳພີເພງສັນລະເສີນ ບົດທີ 51 ຂໍ້ທີ 1 ຫາຂໍ້ທີ 2. ອາຈານຈະບໍ່ອ່ານຄືນ, ຖ້າຢູ່ໃນສະກຣີນໄດ້ເນາະ. I will begin in the book of Psalm chapter 51, verse 1 to 2. I will not read over again. Please look at on the screen if possible. Yes, thank you for that, Bob. ພຣະຄຳພີເພງສັນລະເສີນນີ້ ກະສັດດາວິດ ພີ່ນ້ອງ ເພິ່ນໄດ້ສາລະພາບ, ເພິ່ນໄດ້ຂໍຮ້ອງນຳພຣະເຈົ້າສອງຢ່າງ. In the book of Psalm, King David, he asked God for mercy. One, wipe off his sin. Two, wash away his evil. ເພິ່ນບອກວ່າ ຂໍໃຫ້ພຣະເຈົ້າເມດຕາປັດຄວາມບາບອອກຈາກຂ້ານ້ອຍໄດ້ທອດ. ອັນທີໜຶ່ງ. ອັນທີສອງ ຂໍໃຫ້ພຣະເຈົ້າລ້າງຄວາມຊົ່ວຂອງຂ້ານ້ອຍໄດ້ທອດ. ລາວບອກຈັ່ງຊັ້ນເດ້, ກະສັດດາວິດນະ. ບັດນີ້ພໍ່ແມ່ພີ່ນ້ອງທີ່ຮັກ, ພຣະຄຳພີໄດ້ຊົງກ່າວຢ່າງແນ່ນອນທີ່ສຸດວ່າ ມະນຸດທຸກໆຄົນເປັນຄົນບາບ ແລະ ຄ່າຈ້າງຂອງຄວາມບາບນັ້ນຄືຄວາມຕາຍ. ຢູ່ໃນພຣະຄຳພີໂຣມບົດທີ 6 ບົດທີ 23. The Bible said all human beings are sinner. The cost of sin is death. In the book of Romans chapter 6 verse 23. ແນ່ນອນທີ່ສຸດ, ຖືກຕ້ອງແມ່ນບໍ່ພີ່ນ້ອງ? So real and so true. ບັດນີ້ ມື້ນີ້ນີ້ ອາຈານຈຶ່ງຂອບພຣະຄຸນພຣະເຈົ້າ ແລະ ຍ້ອງຍໍນ້ຳໃຈຂອງກະສັດດາວິດ ທີ່ລາວສາລະພາບ, ທີ່ລາວບອກໃຫ້ໂລກໄດ້ຮູ້ວ່າລາວເປັນຄົນບາບ, ລາວເປັນຄົນຊົ່ວ. Today I thank you, God, and compliment David's heart. He told the entire world, "I am the sinner. I was evil man." ດາວິດນີ້ລາວບໍ່ໄດ້ອາຍເດ້ພີ່ນ້ອງ, ລາວບໍ່ໄດ້ອາຍ, ລາວບໍ່ອາຍໃຈຈັກໜ້ອຍ, ລາວສາລະພາບຄວາມຜິດບາບຂອງລາວໃຫ້ກັບພຣະເຈົ້າ. David, he did not ashamed. He confessed himself that he has sinned and evil to the Lord and the whole world. ເພາະວ່າຫຍັງພີ່ນ້ອງ? ເພາະວ່າກະສັດດາວິດນີ້ ລາວເຊື່ອ ແລະ ກໍໝັ້ນໃຈວ່າ ມີພຣະເຈົ້າອົງດຽວເທົ່ານັ້ນ ທີ່ສາມາດຊຳລະລ້າງຄວາມບາບຂອງລາວໄດ້. Because David, he believed and trust in God. Only one God in this world can wash away his sin and wash away his evil. ແລະ ອາຈານກໍໝັ້ນໃຈທີ່ສຸດວ່າ ພຣະເຈົ້າອົງພຣະເຢຊູຈະ ຈະບໍ່ຮັບເອົາຄົນທີ່ມີຄວາມບາບໄປຢູ່ກັບພະອົງຢູ່ທີ່ສະຫວັນ ແມ່ນບໍ່ພະອົງ? I have strong belief the Lord God Jesus will not accept the sinner to live with him in heaven. ແຕ່ອາຈານກໍເຊື່ອ ແລະ ໝັ້ນໃຈວ່າທີ່ສຸດ ພະເຈົ້າຈະຮັບເອົາຜູ້ທີ່ປາສະຈາກຄວາມບາບໄປຢູ່ກັບພະອົງຢູ່ທີ່ສະຫວັນ. I am strong belief the Lord God Jesus, he will accept the people have no sin to live with him in the heaven. ມື້ນີ້ອາຈານຈຶ່ງຂອບພະຄຸນພະເຈົ້າແທ້ໆເດ້ພີ່ນ້ອງ. ອາຈານຂອບພະຄຸນພະເຈົ້າ ເພາະວ່າອາຈານເຫັນພວກເຮົາທຸກໆຄົນນີ້ນະ ໄດ້ຊຳລະລ້າງບາບເບິດແລ້ວ ແມ່ນບໍ່ພີ່ນ້ອງ? I am so happy and proud that we have done baptize. I tell you, we have no more sin. We have no more sin. ແລະ ອາຈານກໍໝັ້ນໃຈວ່າພະເຈົ້າຈະຮັບພວກເຮົາ ຮັບຮອງພວກເຮົາໄປຢູ່ກັບພະອົງຢູ່ທີ່ສະຫວັນສະຖານ. I am strong belief God will accept to all of us to live with him in the heaven. ເອເມນ ພີ່ນ້ອງ. Alright. ບັດນີ້ໃຫ້ພີ່ນ້ອງເປີດມາຢູ່ໃນພະຄຳພີມາທາຍ ບົດທີ 6 ຂໍ້ທີ 16 ກັບຂໍ້ທີ 18. Now please turn to the Gospel of Matthew chapter 6 verse 16 to 18. ພະຄຳພີມາທາຍບົດນີ້ນີ້ພີ່ນ້ອງ ເພິ່ນໄດ້ເວົ້າກ່ຽວເຖິງການອົດອາຫານ, ການຖືສິນອົດອາຫານ. The book of Psalm, this chapter talks about fasting. ການຖືສິນອົດອາຫານນີ້ຄືການທໍລະມານຕົນເອງ. The fasting is torture yourself. ຫາກພີ່ນ້ອງຢາກມີຫຸ່ນດີງາມ ຕ້ອງທໍລະມານຕົວເອງໜ້ອຍໜຶ່ງ ເອີ້ນວ່າອົດອາຫານແມ່ນບໍ່ນີ້? So if you want to lose your weight, you have to torture yourself, right? Less eat. That's fasting talks about. You have to torture yourself. Okay? But ຫຼາຍສິ່ງຫຼາຍຢ່າງທີ່ພວກເຮົາບໍ່ສາມາດເຮັດໄດ້ດ້ວຍຕົນເອງ ທີ່ເຮົາຢາກໄດ້ ແຕ່ຫຼາຍສິ່ງຫຼາຍຢ່າງທີ່ພວກເຮົາມີບັນຫາ ແຕ່ຊ່ວຍຕົນເອງບໍ່ໄດ້. ດັ່ງນັ້ນ ເຮົາຕ້ອງຖືສິນອົດອາຫານ ເພື່ອໃຫ້ພະເຈົ້ານີ້ນະ ເມດຕາຊ່ວຍເຫຼືອພວກເຮົາ. But sometimes we need something, but we cannot do by ourselves. Sometimes we have problem, but we cannot resolve the problem. Therefore, we have to fast, ask God for mercy, ask God for help. Right? This is so real and so true. So ຫຼາຍສິ່ງຫຼາຍຢ່າງທີ່ພວກເຮົາເຮັດບໍ່ໄດ້ ເຮົາເຊື່ອໝັ້ນວ່າພະເຈົ້າເຮັດໄດ້, ດັ່ງນັ້ນເຮົາຕ້ອງທໍລະມານໜ້ອຍໜຶ່ງ ແມ່ນບໍ່ລະ? So many things we cannot do, but God can do. Therefore, we have to torture yourself a little bit more time for God to help you. Yeah. ຍົກຕົວຢ່າງ ພີ່ນ້ອງນີ້ນະ ຢາກມີສຸຂະພາບເຂັ້ມແຂງແຮງດີເນາະ, ຕ້ອງທໍລະມານໜ້ອຍໜຶ່ງເດ້ພີ່ນ້ອງ. ລຸກເດິກຕື່ນເຊົ້າໄປເອັກເຊີໄຊແມ່ນບໍ່ນີ້? Example, you want to be strong and healthy, you have to torture yourself, wake up in the morning, go to exercise. That's fasting. Yes. Or if you want to be nice people, you have to be fasting too. You have to torture yourself. Make sure you talk nice to the people. Be nice to the people. It's the same thing. You have to torture yourself. That's why fasting is torture yourself. You want to be something good, you have to torture yourself. ຢາກເຮັດສິ່ງໃດສິ່ງໜຶ່ງດີໃນຊີວິດຂອງເຮົາ ຕ້ອງທໍລະມານໜ້ອຍໜຶ່ງ ແມ່ນແນ່ເນາະ. Alright. ບັດນີ້ມາເວົ້າເຖິງການອົດອາຫານທີ່ແທ້ຈິງ. Now let's talk about the real fasting. ອົງພະເຢຊູບໍ່ໄດ້ກິນຫຍັງຈັກຢ່າງເລີຍ, 40 ວັນ 40 ຄືນ ພະອົງຢູ່ໄດ້. The Lord God Jesus eat nothing for 40 days and 40 nights. He still survive. ດັ່ງນັ້ນ ອົງພະເຢຊູຈຶ່ງສອນໃຫ້ພວກເຮົາໃນປັດຈຸບັນນີ້ນີ້ ຫາກພວກເຮົາຖືສິນອົດອາຫານ ໃຫ້ເຮົາເຮັດແທ້ເດ້ ຢ່າຕົວະ. So the Bible today is teaching to all of us, if you fast, make sure you real doing it. Make sure you seriously to do that. ດັ່ງນັ້ນ ພະຄຳພີຈຶ່ງສອນໃຫ້ພວກເຮົາວ່າ ເມື່ອພວກເຮົາຖືສິນອົດອາຫານຫັ້ນ ເພິ່ນວ່າຢ່າເຮັດໜ້າເສົ້າໝອງ ແມ່ນບໍ່? ພະຄຳພີເວົ້າເນາະ. So if you fast, do not look gloomy, gloomy, right? Gloomy. Sorry about this. Sorry about this. I missed it. Okay. So when you fast, do not look gloomy. Now it's better. ເປັນຈັ່ງໃດຈັ່ງວ່າຊັ້ນ? ເປັນຫຍັງເພິ່ນບໍ່ໃຫ້ເຮົາເຮັດໜ້າເສົ້າໝອງຊັ້ນນະ? Why God didn't want us to be gloomy? ເພາະວ່າຫຍັງ? ເພາະຫຼາຍຄົນມີປະສົບປະການໃນການອົດອາຫານ ຖືສິນອົດອາຫານ because many people already know about fasting. ຖ້າຫາກຄົນອື່ນເບິ່ງເຮົານີ້ ໜ້າເຮົາຫຍຸ້ງ ເຮົາຫຍອງຢູ່ແມ່ນພີ່ນ້ອງ ເຂົາກໍຮູ້ເຮົາບາດດຽວເລີຍວ່າເຮົາຖືສິນອົດອາຫານ. If someone else look at you in the face, well, your face gloomy a little bit, feel sad, stuff like that, people already know you are fasting. Yes. ແຕ່ພະເຈົ້ານີ້ນະ ບໍ່ຢາກໃຫ້ຜູ້ໃດຮູ້.